ຂ້ອຍຊິມາເລົ່າເລື່ອງໝາໂຕນີ້ໃຫ້ຟັງເດີ້. ມີມື້ໜຶ່ງພວກຂ້ອຍໄປກິນເຂົ້າກາງຄືນນະເນາະ, ມັນກໍເດິກດື່ນທ່ຽງຄືນລະ ກໍເຫັນໝາໂຕນີ້ນະ ມັນເປັນໝາໂຮມເລສນະ ບໍ່ມີເຈົ້າຂອງ, ມັນກໍໄຫ້ຮ້ອງຮອນຢູ່ແບບຜິດປົກກະຕິຫັ້ນນະ. ພວກຂ້ອຍກໍເລີຍຍ່າງໃກ້ໆ ກໍໄປປ້ອນເຂົ້າ ປ້ອນເຂົ້າມັນເນາະ. ບັດນີ້ມັນກໍເລີຍຕິດພວກຂ້ອຍ. ບັດນີ້ພວກຂ້ອຍກໍຍ່າງເມືອເຮືອນ ມັນກໍເມືອນຳ. ມື້ນີ້ມັນຄາບເອົາເກີບຂ້ອຍໄປຂ້າງໜຶ່ງເດ້ນີ້ນະ. ຂ້ອຍກໍໄປຊອກຫາເກີບຂ້ອຍ, ຂ້ອຍກໍໄປຖາມວ່າ ຊັນ ຊັນ ເກີບຢູ່ໃສນໍ? ຊັນນີ້ແມ່ນພີ່ນ້ອງຂ້ອຍ ຄາເຊິນຂ້ອຍ ເພິ່ນເອົາມາລ້ຽງແລ້ວເດ້ ເພາະວ່າເຂົ້າມາໃນຮົ້ວເພິ່ນເນາະ. ທຳອິດກາງຄືນຫັ້ນນະ ເພາະວ່າຂ້ອຍບໍ່ໃຫ້ເຂົ້າຫ້ອງເດ້ ຂ້ອຍໃຫ້ນອນຢູ່ທາງນອກ ກໍເຮັດບ່ອນນອນໃຫ້ເພິ່ນລະ. ບັດນີ້ຕື່ນຂຶ້ນມາ ເຫັນເພິ່ນຫາຍໂຕໄປ ຄິດວ່າ ໂອ້ ໜີແລ້ວເນາະ. ທີ່ແທ້ລະກໍຍັງຢູ່ໃນບໍລິເວນເຮືອນພີ່ນ້ອງຂ້ອຍຫັ້ນແຫຼະ. ເພິ່ນກໍເອົາມາອາບນ້ຳໃຫ້ຢ່າງດີເດ້ນີ້. ຖືວ່າໝາໂຕນີ້ມັນໂຊກດີຂະໜາດເນາະ. ທຸກສິ່ງທຸກຢ່າງມັນກະແບບບໍ່ໄດ້ມາແບບບັງເອີນຫັ້ນນະ, ແບບເປັນໝາແບບບໍ່ໄດ້ຮູ້ຈັກກັນ ແລ້ວພີ່ນ້ອງຂ້ອຍກໍບໍ່ເຄີຍເຫັນໝາໂຕນີ້ຈັກເທື່ອ. ເພິ່ນກໍມີນ້ຳໃຈເອົາມາລ້ຽງ. ບັດນີ້ມັນກໍຕິດພວກຂ້ອຍເດ້. ນີ້ເຫັນຂ້ອຍນີ້ກໍຍ່າງໃກ້ ເລຍຂາເລຍແຂ້ງ.